ເມືອງຊະນະສົມບູນຕ້ອນຮັບຜ້າປ່າສາມັກຄີຈາກປະເທດໄທ. ວັນທີ 15 ພະຈິກ 2025 ນີ້, ອົງການພຸດທະສາສະໜາສະຫະພັນລາວເມືອງຊະນະສົມບູນ ຮ່ວມກັບອົງການປົກຄອງເມືອງ ໄດ້ຕ້ອນຮັບຂະບວນຜ້າປ່າສາມັກຄີຈາກຄະນະເຈົ້າພາບເຈົ້າສັດທາ ທີ່ເດີນທາງມາຈາກປະເທດໄທ, ນຳໂດຍພະອາຈານມະຫາສະເໜ່ ທຳມະສິເນໂຫ ຮອງເຈົ້າອະທິການວັດຈັງຫວັດຂອນແກ່ນ ພ້ອມຄະນະ ໄດ້ນຳເອົາຜ້າປ່າສາມັກຄີມາຖວາຍທີ່ເມືອງຊະນະສົມບູນ ແຂວງຈຳປາສັກ. ຈຸດປະສົງກໍເພື່ອປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີອັນດີງາມ ທີ່ເຄີຍສືບທອດກັນມາແຕ່ບູຮານະການ ໃຫ້ຄຽງຄູ່ກັບຄົນລາວຊາວພຸດຕະຫຼອດໄປ. ນອກນັ້ນຍັງເປັນການສົມທົບທຶນເຂົ້າໃນການປັບປຸງກໍ່ສ້າງວັດວາອາຮາມ ພາຍໃນວັດຫຼວງຂອງເມືອງທີ່ຍັງບໍ່ທັນສຳເລັດ ແລະ ອີກຢ່າງໜຶ່ງກໍເພື່ອຊຸກຍູ້ສົ່ງເສີມວຽກງານການສຶກສາຂອງໂຮງຮຽນມັດທະຍົມຕອນຕົ້ນສົງຂອງເມືອງ ໃຫ້ໄດ້ຮັບການພັດທະນາ. ພາຍໃນງານແມ່ນໄດ້ມີການດຳເນີນພິທີທາງສາສະໜາທີ່ເລີ່ມຕົ້ນດ້ວຍການແຫ່ຂະບວນຜ້າປ່າສາມັກຄີ ອ້ອມພັດທະສີມາວັດຫຼວງຂອງເມືອງສາມຮອບ. ຈາກນັ້ນກໍໄດ້ມີພິທີຈູດທຽນໄຊ ໄຫວ້ພະຮັບສິນ ພ້ອມທັງຕໍ່ຍອດຜ້າປ່າສາມັກຄີ ແລ້ວຖວາຍໃຫ້ແດ່ພະສົງ ຕາມພິທີທາງສາສະໜາ ໂດຍມີພະອາຈານຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສະຫະພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສະຫະພັນລາວເມືອງຊະນະສົມບູນ, ທ່ານນາງ ພູເພັດທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຈຳປາສັກ, ທ່ານນາງ ກຸຫຼາບ ວັນນະລາດ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ ພ້ອມດ້ວຍຊາວພຸດທະສາສະນິກະຊົນ ທັງລາວ ແລະ ໄທເຂົ້າຮ່ວມ.